ຂາຍປາເນາະທຸກຄົນ ມີທັງປາ ມີທັງແມງໝອກແມງໄມ້ຫຍັງກໍມີ. ສຳບາຍດີທ່ານຜູ້ຊົມ ກັບບັນຍາກາດທີ່ນະຄອນຫຼວງວຽງຈັນເນາະ. ມື້ນີ້ເປັນມື້ວັນເສົາ ວັນທີ 12 ເມສາ ປີ 2025 ເປັນມື້ໜຶ່ງທີ່ພໍ່ແມ່ພີ່ນ້ອງຊາວລາວເຮົາໜ້າຈະກຳລັງກະກຽມທີ່ຈະເຂົ້າສູ່ຊ່ວງການຫຼິ້ນບຸນປີໃໝ່ລາວເຮົາໃນປີນີ້ເນາະ. ມື້ນີ້ບ່າວດາວດິນຈະພາມາເບິ່ງບັນຍາກາດຢູ່ທີ່ຕະຫຼາດນັດໄອເຕັກນະ. ເຮົາຈະມາເບິ່ງບັນຍາກາດກັນວ່າຈະມີຄົນມາຈັບຈ່າຍຊື້ຊອຍ ຊື້ເຂົ້າຊື້ເຄື່ອງໄປກຽມຫຼິ້ນບຸນປີໃໝ່ກັນຫຼາຍນ້ອຍຂະໜາດໃດ. ແລ້ວເຮົາໄປເບິ່ງເນາະວ່າຕະຫຼາດມີຂາຍອີ່ຫຍັງແດ່ເນາະ. ຕະຫຼາດວັນເສົາຢູ່ທີ່ໄອເຕັກແນ່ນອນຄຶກຄື້ນແນ່ນອນເນາະ. ມື້ນີ້ກໍຈະເປັນມື້ພິເສດແດ່ ເນື່ອງຈາກວ່າຈະມີພີ່ນ້ອງຊາວລາວໜ້າຈະຈຳນວນຫຼາຍເລີຍແຫຼະ ທີ່ຈະມາຊື້ອາຫານການກິນເນາະ ໄປກັກໄປຕຸນໄວ້ ຫຼືວ່າໄປກະກຽມໄວ້ຊ່ວງຫຼິ້ນບຸນປີໃໝ່ນັ້ນເອງເນາະ. ດຽວເຮົາໄປຕິດຕາມຊົມເບິ່ງບັນຍາກາດພ້ອມກັນເດີ. ກ່ອນທີ່ຈະເຂົ້າສູ່ປີໃໝ່ກໍ ນ້ຳມັນກໍຫຼຸດລົງ ນ້ຳມັນລົງ ເປີດໄຟລ້ຽວ ນ້ຳມັນລົງ ແລ້ວກໍທາງນະຄອນຫຼວງວຽງຈັນກໍໄດ້ອອກປະກາດແຈ້ງເນາະ ວ່າບໍ່ໃຫ້ປະຊາຊົນ ພໍ່ຄ້າຊາວຂາຍ ສວຍໂອກາດຂຶ້ນລາຄາສິນຄ້າໃນຊ່ວງປີໃໝ່ນີ້ເນາະ ເດັດຂາດເນາະ. ຖ້າເກີດວ່າພົບເຫັນກໍອາດຈະມີການປັບ ມີການໃໝກັນໄດ້ເນາະ. ກໍຫວັງວ່າຊິບໍ່ໄດ້ປັບຕົວຂຶ້ນດອກເນາະ. ນີ້ເຮົາກໍກຳລັງຈະເຂົ້າສູ່ໄອເຕັກ ແຕ່ວ່າບັນຍາກາດທີ່ນະຄອນຫຼວງວຽງຈັນຮູ້ສຶກວ່າງຽບເຫງົາລົງເລັກນ້ອຍນະ ເນື່ອງຈາກວ່າມີຜູ້ຄົນຈຳນວນຫຼາຍເນາະ ເດີນທາງອອກຈາກນະຄອນຫຼວງວຽງຈັນໄປສູ່ພູມລຳເນົາຂອງຕົວເອງເນາະ ເພື່ອໄປສະເຫຼີມສະຫຼອງບຸນປີໃໝ່ກັບຄອບກັບຄົວ ກັບພີ່ກັບນ້ອງ ກັບພໍ່ກັບແມ່ ຢູ່ທີ່ຕ່າງແຂວງເນາະ ກໍເຮັດໃຫ້ນະຄອນຫຼວງວຽງຈັນເຮົາກໍຈະງຽບໆລົງເລັກນ້ອຍນະ. ດຽວເຮົາຈະມາເບິ່ງບັນຍາກາດກັນ. ອັນນີ້ກໍຄືໄອເຕັກນະ ຄົນຫຼາຍແນ່ນອນມື້ນີ້. ປົກກະຕິຄົນກໍຫຼາຍຢູ່ແລ້ວເນາະ ຕະຫຼາດວັນເສົາຢູ່ທີ່ໄອເຕັກນີ້ ແຕ່ວ່າມື້ນີ້ໜ້າຈະຫຼາຍເປັນພິເສດ. ແຕ່ບ່າວດິນມາສວຍໜ້ອຍໜຶ່ງ ເອົາ 8 ໂມງແລ້ວຕອນນີ້. ຈະມີບ່ອນຈອດລົດຢູ່ບໍ່? ໂອ້ ມີຢູ່ເນາະ ແຕ່ວ່າຢາກໄກນະນີ້ ຍ່າງໄປເອົາ. ເພິ່ນກໍໄດ້ ຍ່າງໄປເອົາກໍໄດ້. ຈາກນີ້ຊະ. ຕາມທີ່ເບິ່ງລົດທີ່ມາຊື້ເຂົ້າຊື້ເຄື່ອງນີ້ ຖືວ່າຄົນບໍ່ຫຼາຍເນາະ ບໍ່ຄຶກຄື້ນ ຄົນບໍ່ຫຼາຍປານໃດ ຫຼືວ່າຄົນສ່ວນໃຫຍ່ໜຶ່ງກັບຕ່າງແຂວງ ດັ່ງທີ່ບ່າວດິນໄດ້ເວົ້າມາແລ້ວ ຫຼືວ່າເຂົາເຈົ້າມາແຕ່ເຊົ້າ ຫຼືວ່າເຂົາເຈົ້າມີບ່ອນໄປຊື້ບ່ອນອື່ນເນາະ ເພາະວ່າຢູ່ນະຄອນຫຼວງວຽງຈັນເຮົາກໍມີຫຼາຍຕະຫຼາດນະ ແຕ່ວ່າຕະຫຼາດແຖວນີ້ກໍຈະເປັນຕະຫຼາດແບບມີຜັກອິນຊີນະ ມີໂຊນຂອງຜັກອິນຊີນຳ. ຢູ່ທີ່ເດີ່ນໄອເຕັກນີ້ບໍ່ເຫັນເພິ່ນມີການກະກຽມຈຸດທີ່ຈະຫຼິ້ນບຸນປີໃໝ່ເລີຍນະ ບໍ່ເຫັນມີການຕັ້ງເວທີອີ່ຫຍັງຢູ່ນີ້ເລີຍ. ດຽວເຮົາຈະໄປເບິ່ງໂຊນທີ່ເຂົາເຈົ້າຂາຍຜັກອິນຊີກ່ອນນະ ໂຊນເຂົາເຈົ້າຂາຍຜັກອິນຊີ ແລ້ວກໍດຽວເຮົາຊິຍ່າງໄປໂຊນທາງຫຼັງພຸ້ນ ເຂົາເຈົ້າຈະມີຂາຍປາ ມີຂາຍຂອງປ່າຂອງດົງຫຼາຍເດ້. ບັນຍາກາດຄົນກໍມາຢູ່ ແຕ່ຮູ້ສຶກວ່າ ບ່າວດິນຄິດວ່າຄົນຈະຫຼາຍກວ່ານີ້ ລົດຈະຫຼາຍກວ່ານີ້ ແຕ່ວ່າເບິ່ງແລ້ວກໍຫຼາຍຢູ່ນະ. ດຽວຕ້ອງໄປເບິ່ງໃນຕະຫຼາດວ່າຄົນຈະຫຼາຍຂະໜາດໃດ. ຄົນກຳລັງກັບກັນເນາະ. ໂຊນນີ້ເຂົາເຈົ້າຂາຍຜັກອິນຊີ. ດຽວເຮົາຈະຍ່າງເລາະຈາກທາງນີ້ເລາະລົງໄປເລື້ອຍໆນະ ເລາະເບິ່ງບັນຍາກາດ. ໂຊນນີ້ກໍຈະເນັ້ນເປັນຜັກທັງໝົດເລີຍນະ ເປັນຜັກອິນຊີດັ່ງທີ່ໄດ້ເວົ້າມານະ. ກະແຊບຄືຂຽວສະເບີຍຫັ້ນແຫຼະ. ກໍຈະເປັນຜັກນານາຊະນິດນະທຸກຄົນ ທີ່ຈະມີຂາຍຢູ່ນີ້. ແຕ່ເຂົາເຈົ້າວ່າເປັນຜັກອິນຊີ ກໍຄືຜັກສະອາດ. ຄົນກໍຫຼາຍຢູ່ເນາະທຸກຄົນ ຄຶກຄື້ນພໍສົມຄວນ. ໂອ້ ໝາກເຜັດບັກງາມໆ ໜ່ວຍບັກງາມໆ. ຜັກນານາຊະນິດເນາະທຸກຄົນ ຈະມີຂາຍຢູ່ນີ້ໝົດເລີຍ ຜັກອີ່ຫຍັງກໍມີເນາະ ມາຫາຊື້ຫາເລືອກກັນໄດ້ເດີ. ຈະມີທຸກວັນເສົາເນາະ ຕະຫຼາດນີ້ ບໍ່ແມ່ນມື້ວັນເສົາກໍຈະບໍ່ມີເດ້. ໝາກສີດາແບບປູກທຳມະຊາດບໍ ແບບບ້ານໆຫັ້ນນະ. ໂລເທົ່າໃດ? ຮະ? 40 ບາດ. ດຽວຂາກັບອອກມາກ່ອນ ຢ້ານໜັກ. ໂລລະ 40 ໝາກສີດາ ມີຂາຍໄຂ່ນະ. ທາງຫຼັງເພິ່ນກໍຈະມີຂາຍຂອງປ່າຂອງດົງເດີ ຈະພາເລາະໄປທາງຫຼັງເພິ່ນ. ໜໍ່ໂລລະ 25,000 ກີບນະ ໜໍ່ຂົມ. ໜໍ່ລັນໂລລະ 40,000 ກີບ. ໝາກຄໍ້ ໝາກຄໍ້ເດ້ ບໍ່ໄດ້ແມ່ນບລູເບີຣີເດ້ ບໍ່ໄດ້ແມ່ນແບລັກເບີຣີ. ໝາກຄໍ້ ຕອນນີ້ຂາຍຊີ້ນເນາະທຸກຄົນ ຊີ້ນກໍຄືຊີ້ນທັງໝົດເລີຍ. ດຽວຂາອອກມາກ່ອນ ເຮົາຈຶ່ງຈະມາຊື້ເນາະ ຫິ້ວໄປຊິໜັກ. ຢູ່ນີ້ກໍຈະມີຂາຍຊີ້ນໝູລາດເດ້. ດຽວຂາອອກມາຈະມາຊື້ຊີ້ນໝູລາດ. ຊີ້ນໝູລາດ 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 ແຕ່ເປັນໝູລາດແບບຕົວໃຫຍ່ໆຫັ້ນນະ. ເສັ້ນເຂົ້າປຸ້ນ. ເສັ້ນເຂົ້າປຸ້ນຊຽງຂວາງ. ເຂົາເຈົ້າປອກຂາຍກໍມີໄດ໋ ໜໍ່ລັນນະ ປອກຂາຍກໍມີ. ມີຂາຍທຸກຢ່າງເດີ ແຕ່ຢູ່ທີ່ຕະຫຼາດນີ້ນະ. ໝາກຄໍ້ມີຄົນຊື້ຫຼາຍຢູ່. ໝາກເຜັດໜ່ວຍບັກໃຫຍ່ໆນະ ໝາກເຜັດ. ປາແຫ້ງ. ສ່ວນອັນນີ້ເຂົາເຈົ້າຂາຍປາ. ປານ້ຳຂອງເດີ ປາສົດໆ. ແຕ່ຊິເອົາປາແບບໃດມາເລືອກໄດ້ເນາະທຸກຄົນ. ປາທຳມະຊາດກໍມີ ປາລ້ຽງກໍມີນະ. ທຳມະຊາດ. ເອີ ເບິ່ງຂາກ່ອນ. ເອົາປີກອອກມາແລ້ວບາດນີ້ ຊື້ມາຄາປີກ ບາດນີ້ໄດ້ມາເດັດປີກບາດນີ້. ໂຊນນີ້ຈະຂາຍປາເນາະທຸກຄົນ ມີທັງປາ ມີທັງແມງໝອກແມງໄມ້ຫຍັງກໍມີ. ຈູບໜອງ ປາໜອງ ປາໜອງ ມີປານິນກໍແມ່ນ ໄດ້ໃໝ່ໆນີ້ນະ ເຮົາບໍ່ມີກິນ ແລ້ວກໍເລີຍໃສ່ນ້ຳກ້ອນມັນ. ປາຈຸກຕຽນ. ຄົນຖືວ່າບໍ່ໄດ້ຫຼາຍປານໃດ ແຕ່ຄິດວ່າແບບວ່າເປັນຊ່ວງປີໃໝ່ນະ ອຶ່ງໄຂ່ວ່າ ໜ້າຈະບໍ່ໄດ້ໄຂ່. ບັນຍາກາດກໍປະມານນີ້ນະທຸກຄົນ ຄົນກໍຖືວ່າແບບບໍ່ໄດ້ຫຼາຍປານໃດ ທຳມະດາເນາະ. ຄົນກັບບ້ານກັບເຮືອນກັບພູມລຳເນົາກັນຊະສ່ວນໃຫຍ່ແລ້ວນະ. ກໍຄົນທີ່ມານີ້ເທົ່າໃດກໍແມ່ນຄົນທີ່ຍັງບໍ່ໄດ້ກັບນະ ຕ້ອງມາຫາຊື້ແນວຢູ່ແນວກິນໄປກິນຊ່ວງປີໃໝ່ ດັ່ງທີ່ໄດ້ເວົ້າມານະ. ເຈົ້າຂາຍເຂົ້າປີ້ງຢູ່ໃສ? ຂາຍແນວກິນສຸກ. ບໍ່ມີຂາຍເຂົ້າປີ້ງ. ເອົາມາຊື້ໝູລາດ. ອັນນີ້ໝູລາດຫວາ? ແມ່ນແລ້ວ. ເອົາຈັກໂຕຍ? ເອົາຊຸບມື ຊຸບມືເລືອກເບິ່ງມັກຕອນໃດ. ແນວໃດຊິແຊບ? ແນວໃດຊິແຊບ? ເຮັດຫຍັງກິນ? ເອົາໄປເຮັດຊີ້ນຫຼອດ. ໄປເຮັດຊີ້ນຫຼອດຕ້ອງຊີ້ນກ້ອນນັ້ນ. ນັ້ນນະ. ມັນຈະຊອຍເສັ້ນງາມ. ອັນນີ້ໂລເທົ່າໃດລະ? 110,000 ກີບ. ໂລລະ 110,000 ກີບ ຂຶ້ນໄດ໋ເນາະ. ແມ່ນ ຂຶ້ນໄດ້ສອງສາມທິດນີ້ລະເດ້. ບໍ່ຢາກຂຶ້ນກໍໄດ້ຂຶ້ນ ເພາະເພິ່ນຂຶ້ນ ເຮົາກໍຕ້ອງໄດ້ຂຶ້ນນຳ. ແມ່ນຫວາ? ແບບນີ້ຫວາ? ແບບນີ້ກໍໄດ້ຫວາ? ເອີ ແຖວນີ້ກໍໄດ້. ງາມ ອັນນີ້ງາມ ເດັ່ນມາ. ກ້ວຍດຳເດີ ກ້ວຍດຳເດີ. ບໍ່ຮູ້ແນວເລືອກໃດ໋ ປົກກະຕິ. ມັນມີຕົວນີ້ຫຼາຍນະເນາະ. ນ້ຳມັນເດີ ນ້ອຍໆ ໂອ້ຍ ມັນໆ ເດ້. ມັນຈະແຊບ ບໍ່ມັນກໍບໍ່ແຊບ ຕົວນີ້ເດ້ ບໍ່ມັນເລີຍ ອັນນີ້ ຕົວນີ້ກໍບໍ່ມັນ ອັນນີ້ ລູກແກງເຈົ້າ ລູກຄີດຶງຫຍັງ ໂລ 75 ພັນ. ອ່ະ ເອົາຕົວນີ້ ຊອຍເປັນຕອນໃຫ້ເຮົາໄດ້ບໍ່? ເທົ່າໃດຫັ້ນ? ໂອເຄ ເອົາ ໂດຍ ຕັດເຄິ່ງ ໃຫ້ເຂົາເຈົ້າຊອຍໃຫ້ເລີຍນະທຸກຄົນ. ແລ້ວກະດູກມັນໄດ້ລາຄາເທົ່າໃດ? ກະດູກ ດູກຫຍັງ? ດູກຂ້າງຫວາ? ດູກຂ້າງລາຄາຊີ້ນ ດູກແກງໂລ 75 ພັນ. ມັກຕອນນ້ອຍຕອນໃຫຍ່ນີ້ນະ ໄດ້ບໍ່? ເອີ ປະມານນັ້ນ ປະມານນັ້ນ ເຮັດນ້ອຍກວ່ານັ້ນຕື່ມໜ້ອຍໜຶ່ງກໍໄດ້. ເອົາກະດູກຂ້າງໂລໜຶ່ງ ແລ້ວກໍກະດູກອັນນັ້ນໂລໜຶ່ງ. ແກງດູກຂ້າງໂລໜຶ່ງ ດູກແກງໂລໜຶ່ງ. ຊີ້ນບັກຫຼາຍໆ ທຸກຄົນ ຊີ້ນບັກຫຼາຍ. ມື້ນີ້ຄົນຄືວ່າບໍ່ໄດ້ຫຼາຍປານໃດນະ. ຜູ້ໃດຢາກໄດ້ຊີ້ນໝູລາດຕ້ອງມານີ້ເດ້ ເຂົາເຈົ້າກໍມີຂາຍຫຼາຍ ຊີ້ນໝູລາດ. ບັນຍາກາດຜູ້ຄົນ ປ້າດາວດິນມາສວຍເດ້ເນາະ ຕອນນີ້ກໍ 8-9 ໂມງລະ. ທຸກຄົນ ເຮົາກໍຊື້ຊີ້ນເນາະ ທັງໝົດນີ້ 330,000 ກີບເນາະ ມີທັງກະດູກ ກະດູກຂ້າງໂລໜຶ່ງ ຊີ້ນເທົ່າໃດ? ຊີ້ນໂລປາຍ ແລ້ວກໍກະດູກແກງຫັ້ນໂລໜຶ່ງ ກໍໝູລາດທັງໝົດເລີຍເນາະ. ທີນີ້ກໍຈະມີພີ່ນ້ອງຊົນເຜົ່າມົ້ງເຮົາມາຂາຍຊີ້ນໝູລາດ. ດຽວຍັງຫາຊື້ໝາກໄມ້ຢູ່ບັດນີ້ ຫາຊື້ໝາກໄມ້ກ່ອນກັບນະ. ກໍບໍ່ໄດ້ຊື້ຫຍັງຫຼາຍ ເພາະວ່າປ້າດາວດິນກໍບໍ່ໄດ້ຢູ່ຫຼາຍຄົນແດ່ ແລ້ວກໍຊ່ວງນີ້ກໍບໍ່ຄ່ອຍໄດ້ຢູ່ນະ ເລາະຖ່າຍວິດີໂອບ່ອນຫັ້ນບ່ອນນີ້ ກໍໄປກິນເຂົ້ານອກເຮືອນຊີ້ນະ ບໍ່ຄ່ອຍໄດ້ແຕ່ງກິນ. ແຕ່ອັນນີ້ກໍຊື້ໄປໄວ້ເນາະທຸກຄົນ ໄດ້ມາແລ້ວກໍຊື້ໄປໄວ້ ເພາະຊີ້ນໝູລາດຫັ້ນນະ. ທາງເພິ່ນຈະຂາຍຜັກອິນຊີ ດັ່ງທີ່ໄດ້ເວົ້າມາເນາະທຸກຄົນ. ດຽວຈະໄປຫາຊື້ໝາກໄມ້ແລ້ວກໍຊິກັບແລ້ວທຸກຄົນ. ບັນຍາກາດຢູ່ທີ່ຕະຫຼາດນັດໄອເຕັກມື້ວັນເສົາກໍຈະປະມານນີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີເນາະ. ນີ້ຄືບັນຍາກາດກ່ອນປີໃໝ່ລາວ ກໍຄິດວ່າຄົນສ່ວນໃຫຍ່ກໍໜ້າຈະກັບພູມລຳເນົາແລ້ວກໍນະ ເຮັດໃຫ້ຄົນບໍ່ມາຫຼາຍປານໃດຢູ່ນີ້ເນາະ. ປົກກະຕິຄົນກໍຈະຫຼາຍກວ່ານີ້ນະ. ກໍໄປຕິດຕາມກັນວິດີໂອຕໍ່ໄປ. ແລະ ສຳລັບວິດີໂອນີ້ ປ້າດາວດິນລາໄວ້ແຕ່ພຽງເທົ່ານີ້. ສະບາຍດີ. ຜັກສົດໆເດີ ຜັກສົດໆ. ລ້າງ 10 ພັນ 10 ພັນ.